ສະບາຍດີທຸກຄົນ, ຄລິບນີ້ນີ້ແຫຼະ ຈະພາມາທ່ຽວນ້ຳຕົກຕາດຫ້ອຍຄົວເນາະ ຢູ່ເມືອງຈອມເພັດ ແຂວງຫຼວງພະບາງ. ຄືຕາດໂຕນີ້ນີ້ຢູ່ຫ່າງຈາກນະຄອນຫຼວງພະບາງຫັ້ນປະມານຢູ່ 15 ກິໂລແມັດເນາະ. ເຮົາຈະເດີນທາງດ້ວຍການຂີ່ເຮືອຂ້າມຟາກ, ຫຼັງຈາກນັ້ນກະຂີ່ລົດມາອີກຕື່ມເນາະ, ມາທາງຕັດໃໝ່ ເສັ້ນທາງໄປເມືອງຫົງສາ ແຂວງໄຊຍະບູລີ. ການເດີນທາງກໍຈະແມ່ນສະດວກສະບາຍຫຼາຍເນາະ. ແລ້ວຢູ່ໃນນີ້ກໍຈະມີກິດຈະກຳໃຫ້ເຮົາເຮັດຫຼາຍຢ່າງ, ທີ່ວ່າທີ່ໜ້າສົນໃຈທີ່ສຸດກໍແມ່ນການໂຫນຂີ່ສະລິງນີ້ເນາະ. ຢູ່ພາຍໃນຕາດຫ້ອຍຄົວນີ້ກໍຈະມີການໃຫ້ອາຫານຊ້າງ, ການຕັ້ງແຄມ, ມີຫຼາກຫຼາຍກິດຈະກຳທີ່ວ່າໜ້າສົນໃຈຫຼາຍຫັ້ນນະ. ຜູ້ໃດທີ່ວ່າມັກບັນຍາກາດສົດຊື່ນກັບທຳມະຊາດແບບນີ້ ເຊີນມາເດີ ຕາດຫ້ອຍຄົວ. ໂຕນີ້ນີ້ກໍຈະເປັນທາງທີ່ວ່າຈະເຂົ້າໄປສວນເນາະ, ສວນດອກໄມ້ຢູ່ຕາດຫ້ອຍຄົວ. ບັນຍາກາດກໍດີດີຫັ້ນນະ, ມີປ່າໄມ້, ສຽງນ້ຳ, ສຽງນົກ, ສຽງທຳມະຊາດ, ມ່ວນຫຼາຍ. ແລ້ວແບບມັນຮູ້ສຶກວ່າບັນຍາກາດມັນສົດຊື່ນ. ຕ້ອງບອກໄວ້ເລີຍເນາະ, ຖ້າວ່າຜູ້ໃດທີ່ວ່າມັກຊື່ນຊົມກັບດອກໄມ້ ກັບບັນຍາກາດງາມໆແບບນີ້ນີ້ ບອກເລີຍວ່າຢູ່ຫຼວງພະບາງນີ້ມີແຕ່ບ່ອນດຽວນີ້ນີ້ແຫຼະເນາະ ທີ່ວ່າມີທັງຄວາມສວຍສົດງົດງາມຂອງດອກໄມ້, ຄວາມສົດຊື່ນ ແລ້ວກໍຄວາມມີສີສັນຂອງທຳມະຊາດ ເຮົາໄດ້ດື່ມດ່ຳດີທີ່ສຸດເລີຍຫັ້ນນະ. ຕ້ອງມາຕາດຫ້ອຍຄົວນີ້ເລີຍເນາະ. ເວລາມາເຮົາຈະມີຄວາມຮູ້ສຶກວ່າແບບຄ້າຍໆກັບວ່າເຮົາໄປທ່ຽວຊຽງໃໝ່ ທີ່ວ່າມັນຈະມີດອກໄມ້ຫຼາຍໆ, ແຕ່ວ່າຢູ່ນີ້ມັນອາດຈະບໍ່ໃຫຍ່ເນາະ, ແຕ່ວ່າມັນກໍຍັງເປັນອີກຈຸດໜຶ່ງທີ່ວ່າໜ້າສົນໃຈໃຫ້ເຮົາມາຊື່ນຊົມກັບບັນຍາກາດດີໆແບບນີ້. ດຽວຄລິບນີ້ນີ້ແຫຼະ ຄັນຂໍຈົບຄລິບກ່ອນເດີ. ແນວໃດກໍຝາກຊ່ວຍກົດຕິດຕາມ ກົດໄລໃຫ້ສາວລາວໃນຟິນແລນແດ່ເດີ. ຂອບໃຈຫຼາຍໆ ແລ້ວພົບກັນໃໝ່ໃນຄລິບຕໍ່ໄປ.